ກາບສະບາຍດີເດີແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ພໍດີທາງນ້ອງທົງກະມາແຕ່ເຮືອນແມ່ເນາະ ພາກັນໄປຕັດຟືນ ໄດ້ລົດດຽວ ພໍ່ແມ່ພີ່ນ້ອງເອີຍ ໝາຍເຖິງລໍ້ດຽວເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າທາງນ້ອງທົງກະໄປບໍ່ໄດ້ເຊົ້າປານໃດເນາະ ມື້ນີ້ກະໄດ້ໄປສວຍລະ. ທາງນ້ອງທົງກະບໍ່ຮູ້ວ່າແມ່ເພິ່ນເຂົ້າໄປຕັດຟືນເນາະ ຊິມາເຮັດຖ່ານນຳແມ່ ແລ້ວກະຖ່າຍຄລິບແດ່ເນາະ ຫາເງິນຊື້ນົມໃຫ້ທາງພູຜາເພິ່ນ ພໍ່ແມ່ພີ່ນ້ອງ. ກະຝາກແມ່ FC ເບິ່ງຄລິບໃຫ້ນ້ອງທົງແດ່ເດີເນາະ. ຢ່າງໜ້ອຍກະໄດ້ເງິນຊື້ນົມໃຫ້ນ້ອງພູຜານ້ອຍເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະມີແຕ່ຂໍໃຫ້ແມ່ FC ເພິ່ນເບິ່ງຄລິບໃຫ້ກະພໍແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂດຍທາງນ້ອງທົງກະຊິພະຍາຍາມຖ່າຍໃຫ້ແມ່ FC ເພິ່ນໄດ້ເຫັນເນາະ ວ່າເປັນຈັ່ງໃດແດ່ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເອົ້າ ທາງນ້ອງສາກະຢາກເອົານ້ອງພູຜາເພິ່ນມາພີ້ຢູ່ ແຕ່ວ່າແມ່ນ້ອງສາເພິ່ນບໍ່ຢາກໃຫ້ເອົາມາປານໃດເນາະ ເພາະວ່າເດັກນ້ອຍເນາະ ແບບໄປຫັ້ນໄປນີ້ໄກ ແລ້ວດຽວຊິເປັນໄຂ້ເປັນໜາວມາ ແລ້ວກະຍາກອີກເນາະ ພໍ່ແມ່ພີ່ນ້ອງ. ເພາະວ່າໄປຄອດນ້ອງພູຜາເພິ່ນອອກມາກະຖືວ່າເສຍເງິນຫຼາຍເຕີບຢູ່ເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າທາງນ້ອງທົງກະຍັງດີແຕ່ມີເງິນເກັບໄວ້ຢູ່ເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກະມີທາງແມ່ FC ເພິ່ນຝາກມາກັບນ້ອງສາຕອນນັ້ນເນາະ ພໍ່ແມ່ພີ່ນ້ອງ ເພິ່ນຝາກມາກະຖືວ່າໂອເຄແລ້ວເນາະ. ຈຸດທີ່ເພິ່ນຄອດລູກອອກມາແລ້ວເນາະ ພໍ່ແມ່ພີ່ນ້ອງເນາະ ກະຖືວ່າສະບາຍແດ່ບາດນີ້ ມີແຕ່ຫາເງິນຊື້ນັ້ນຊື້ນີ້ໃຫ້ນ້ອງພູຜາເພິ່ນ ຊື້ແພມເພີດອີ່ຫຍັງນັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ພະຍາຍາມໃຫ້ນ້ອງພູຜາເພິ່ນກິນນົມແມ່ເພິ່ນຢູ່ເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າໃຫ້ນ້ອງພູຜາເພິ່ນກິນແຕ່ນົມຊົງຫຼາຍກະບໍ່ໄດ້ເນາະ ພໍ່ແມ່ພີ່ນ້ອງ. ອີກຢ່າງກະບໍ່ຄ່ອຍດີຕໍ່ນ້ອງພູຜາເພິ່ນແດ່ ກິນນົມແມ່ດີກວ່າເນາະ ພໍ່ແມ່ພີ່ນ້ອງ. ໂດຍ ເອົ້າ ຕອນນີ້ກະແມ່ເພິ່ນກະພະຍາຍາມຢາກໃຫ້ນ້ອງພູຜາເພິ່ນກິນນົມເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າທາງນ້ອງທົງກະບໍ່ໄດ້ຖ່າຍໃຫ້ແມ່ FC ເພິ່ນໄດ້ຮັບຊົມໄດ້ເຫັນເນາະ ວ່າຕອນທີ່ນ້ອງສາເພິ່ນເອົານົມໃຫ້ນ້ອງພູຜາກິນເນາະ ນົມນ້ອງສາເພິ່ນເອງຫັ້ນແຫຼະເນາະ ບໍ່ແມ່ນນົມຊົງເດ້. ແມ່ນ້ອງສາເພິ່ນກະບໍ່ໃຫ້ເອົາມາງ່າຍເນາະ ເພາະວ່າເພິ່ນເປັນຫ່ວງຫຼານເພິ່ນ ພໍ່ແມ່ພີ່ນ້ອງເອີຍ. ຖ້າວ່າຫຼານເພິ່ນສ່ຳໃດສ່ຳໜຶ່ງ ກະບໍ່ຮູ້ວ່າເພິ່ນຊິໃຫ້ເອົາມາສ່ຳໃດເນາະ ຫຼືວ່າໃຫຍ່ສ່ຳໃດ ທາງນ້ອງທົງກະບໍ່ຮູ້ ແຕ່ວ່າອາດຈະບໍ່ໃຫຍ່ປານໃດດອກ. ອາດຈະບໍ່ໃຫຍ່ປານໃດເນາະ ເພິ່ນໃຫ້ເອົາມາກະໄດ້ ພໍໃຫ້ນ້ອງພູຜາເພິ່ນວິດແບບປ້ອນເຂົ້າປ້ອນນ້ຳແບບຍາກແດ່ເນາະ ແບບປ້ອນເຂົ້າປ້ອນນ້ຳແບບຍາກໆຫັ້ນນະ ເພິ່ນຢາກໃຫ້ວິດຕອນນັ້ນກ່ອນ ຕອນທີ່ນ້ອງພູຜາເພິ່ນກິນເຂົ້າຫຍ້ຳງ່າຍໆເນາະ ແບບເຮົາປ້ອນໃຫ້ແບບງ່າຍໆຫັ້ນນະ. ອັນນີ້ຍັງຍາກຢູ່ຫັ້ນນະ ແຕ່ວ່າທາງນ້ອງສາເພິ່ນກະຮຽນປ້ອນລູກຢູ່ ຮຽນອາບນ້ຳໃຫ້ຢູ່ເນາະ ແຕ່ວ່າຕ້ອງຢູ່ໃກ້ຊິດກັບຜູ້ໃຫຍ່ເພິ່ນ ພໍ່ແມ່ພີ່ນ້ອງເອີຍ ພໍໄດ້ໃຫ້ເພິ່ນແນະນຳເລື່ອງນັ້ນເລື່ອງນີ້ເນາະ. ສິ່ງທີ່ເຮົາບໍ່ຮູ້ກະ ເຮົາກະບໍ່ຮູ້ເນາະ ເພາະວ່າທາງແມ່ນ້ອງສາເພິ່ນກະຜ່ານລ້ຽງລູກມາກ່ອນເນາະ. ທາງນ້ອງທົງກະບໍ່ເຄີຍຜ່ານຫຍັງ ມີແຕ່ເພິ່ນເວົ້າຫຍັງກະຟັງເພິ່ນທຸກຢ່າງຫັ້ນແຫຼະ. ເອົາ ຈັ່ງໃດທາງນ້ອງທົງກະຊິໄດ້ເອົານ້ອງພູຜາເພິ່ນມາພີ້ຢູ່ແລ້ວເນາະ ມາຢູ່ພີ້ຢູ່ແລ້ວແຫຼະ. ຢູ່ພຸ້ນຫຼາຍຄົນກະບໍ່ໄດ້ເນາະ ພີ່ນ້ອງ ດຽວຊິຜິດກັນອີກເນາະ ດຽວຊິຜິດກັນຫັ້ນນະ ແບບຢູ່ແບບເຮົາໄດ້ລູກໄດ້ເມຍມາ ເຮົາຕ້ອງໄດ້ແຍກເຮືອນແຍກກັນຢູ່ເນາະ ຖ້າວ່າຢູ່ນຳກັນກະຢ້ານຜິດກັນ ພໍ່ແມ່ພີ່ນ້ອງເອີຍ. ທາງນ້ອງທົງບັດເຄີຍຖືກມາກ່ອນເນາະ ກະບໍ່ຢາກກັນຢູ່ຫຼາຍຄົນ. ເອົາ ດຽວໃຫ້ທາງນ້ອງລິນເພິ່ນໜຶ້ງເຂົ້າ ພໍ່ແມ່ພີ່ນ້ອງເອີຍ. ເອົາ ສະບາຍດີນ້ອງລິນ. ສະບາຍດີ. ຕອນນີ້ກະ ຖືວ່າຜ່ານມາແລ້ວ ທາງນ້ອງທົງກໍບໍ່ຢາກອີ່ຫຍັງຫຼາຍເນາະ. ເຊັດ ໄກ່ຄືຕົກໃຈເນາະ ລ້ຽງໄກ່ພໍ່ແມ່ພີ່ນ້ອງ ແຕ່ວ່າຂັງໄວ້ຢູ່ໃນຊຸມອັນນີ້ເນາະ ຂັງມາໃນຊຸມອັນນີ້ ເອົາມາແຕ່ຍັງນ້ອຍພຸ້ນ ຕອນນີ້ກໍເລີ່ມໃຫຍ່ຫຼາຍເຕີບແລ້ວ. ເອົາ ໂອ້ ນ້ອງລິນເພິ່ນເອົາມະເຂືອໄປປົ່ນເນາະ. ໃສ່ເລີຍບົວ ນ້ອງລິນ ກົດຜັກກ່ອນບາດນີ້ເນາະ. ເພິ່ງມາແຕ່ເຮືອນແມ່ ກໍເລີຍຄ່ຳມືດແດ່ເນາະ ກໍຕ້ອງຂໍໂທດຂໍອະໄພເດີແມ່ FC ເບິດສູ່ຜູ້ສູ່ຄົນເນາະ. ດຽວຊິມາຫົດຜັກກ່ອນບາດນີ້. ໂອ້ ນ້ຳອັນນີ້ຊິເບິດເລີຍ ນ້ອງລິນ ເອົານ້ຳມາເປັ່ງໃສ່ອັນນີ້ໄວ້ໜ້ອຍໄວ້. ເອົານ້ຳມາເປັ່ງໃສ່ນີ້ ໃຫ້ມັນເຕັມນີ້ ເພາະວ່າມັນເປັນຂີ້ງົວເນາະ ພໍ່ແມ່ພີ່ນ້ອງ. ມັນເປັນຂີ້ງົວແຫຼະ ລອງຫົດເບິ່ງວ່າມັນຊິງາມຂຶ້ນບໍ່ ຫຼືວ່າຈັ່ງໃດ. ນ້ອງທົງກະໃຫ້ນ້ອງລິນຫົດຢູ່ ແຕ່ວ່າບໍ່ຮູ້ວ່ານ້ອງລິນເພິ່ນຊິຫົດຫຼືບໍ່. ສ່ວນຫຼາຍຢ້ານນ້ອງລິນເພິ່ນຫົດໃສ່ສາຍນ້ຳຢ່າງດຽວນະ. ທາງນ້ອງລິນເພິ່ນເອົາມະເຂືອ ມະເຂືອຢູ່ໃນສວນນີ້ເນາະ ໄປເຮັດແຈ່ວກິນ ພໍ່ແມ່ພີ່ນ້ອງ. ນ້ອງລິນ ມາຫົດແດ່ດູຫະ. ຊິແຊບຢູ່ບໍ່ ທາງນ້ອງລິນເພິ່ນປົ່ນມະເຂືອໃຫ້ກິນ ແຈ່ວມະເຂືອໃຫ້ກິນເນາະ. ແຊບຢູ່ດອກ ແມ່ນບໍ່ ແຊບຢູ່ດອກນະ. ເອົາ ຫົດແລ້ວທາງນັ້ນນະ ພີ້ ມີແຕ່ແຖວພີ້ນີ້ ຍັງບໍ່ໄດ້ຫົດ ນ້ອງລິນ. ພີ້ ທາງພີ້ຍັງບໍ່ໄດ້ຫົດນີ້ ນີ້ ຕັ້ງແຕ່ຫຼັກອັນນີ້ໄປນີ້ ແຖວຫຼັກອັນນີ້ກໍຍັງບໍ່ໄດ້ຫົດນະ. ນີ້ ໝາກໂມນີ້ກໍຫົດອີກເລີຍ ບອກວ່າບໍ່ໃຫ້ຫົດມັນກໍໄດ້ໝາກໂມນະ. ເອົາ ຂາຕັ້ງກ້ອງກໍຢາກລົ້ມແລ້ວບັດນີ້. ອັນໂຕທາງຫຼັງນະຫົດພຸ້ນ ຈົນຮອດກົກດອກໄມ້ພຸ້ນຍັງບໍ່ໄດ້ຫົດນະ. ອ່ະ ຫົດພໍດຳພໍດີໄປກ່ອນເນາະພີ່ນ້ອງ. ມື້ນີ້ຄ່ຳແລ້ວ ກໍເລີຍບໍ່ໄດ້ອັນຫົດໃຫ້ມັນເຕັມທີ່ປານໃດ ຫົດພໍໃຫ້ມັນຊຸ່ມໆ. ມື້ນີ້ມາຄ່ຳໂພດ. ຄືວ່າຫວ່າງເວັນນີ້ຟ້າດັງເນາະ ແຕ່ວ່າຝົນບໍ່ຕົກມາຊ້ຳ. ຫົດໃຫ້ມັນຫຼາຍໆແດ່ນ້ອງລິນ ໃຫ້ນ້ຳຫຼາຍໆແດ່ ຫົດກໍໄດ້. ຂີ້ດິນປານນັ້ນ ກ້ອນຂີ້ດິນແຫຼະ ຫັນອອກ ອັນ ຫັນອອກ. ກ້ອນໂຕທີ່ມັນບໍ່ເປື່ອຍອອກ. ເຂົ້າສຸກແລ້ວບໍ່ນ້ອງລິນ? ອຸ່ນເຂົ້າເອົາບໍ່ມື້ນີ້ນ້ອງລິນ? ຫຶ? ແມ່ນ ເພາະເຂົ້າຍັງຫຼາຍຢູ່ ກໍເລີຍບໍ່ໄດ້ມາ. ອ່ະ ນົກຮ້ອງເລີຍ ນົກ ນົກອັນນັ້ນເນາະ ນົກເຄົ້າ ນົກເຄົ້າຮ້ອງແລ້ວ ຍັງບໍ່ໄດ້ເດິກຊ້ຳ ກຸກໆຢູ່ ຫັນໄດ້ນະ. ເລີ່ມເປັນດອກແລ້ວເນາະ ຖ້າວ່າເດັດອັນນີ້ມັນໄປກິນນີ້ ອາດຈະແບບມັນແຜ່ອອກເນາະ ເຂົາເວົ້າເນາະ ເດັດອັນດອກມັນໄປກິນນະ. ຕອນນີ້ທາງໜຸ່ມທົ່ງກະຍັງບໍ່ໄດ້ມາມັດອັນນີ້ເນາະ ດຽວມື້ອື່ນເຊົ້າທາງໜຸ່ມທົ່ງຊິມາມັດໃຫ້ມັນຂຶ້ນຕາມອັນສະລາມນີ້ເນາະ ພໍ່ແມ່ພີ່ນ້ອງ. ລອບນີ້ອາດຈະບໍ່ຄ່ອຍງາມປານໃດເນາະ ພໍ່ແມ່ພີ່ນ້ອງເນາະ ເພິ່ງໄດ້ປູກແລ້ວມັນຍັງບໍ່ຄ່ອຍງາມປານໃດຜັກ. ຖ້າປູກໄດ້ດົນໆ ຫຼືວ່າປູກໄດ້ອັນລອບໜຶ່ງນີ້ອາດຈະງາມເນາະ ພໍ່ແມ່ພີ່ນ້ອງ ເພາະວ່າມັນ ເຮົາອັນແປງທີ່ໃຫ້ມັນອັນນັ້ນໄດ້ ແລ້ວກະມັນອາດຈະງາມເນາະ ພໍ່ແມ່ພີ່ນ້ອງເນາະ ລອບແລກ. ລອບແລກກະງາມຢູ່ ແຕ່ກະບໍ່ປານໃດເນາະ ບໍ່ງາມປານໃດ. ຂະໜາດທາງແມ່ເພິ່ນປູກອັນນັ້ນຢູ່ເຮືອນເນາະ ປູກອັນອີ່ຫຍັງ ສາລີບໍ່ ປູກສາລີເນາະ ເພິ່ນເຮັດຄືແບບຢູ່ໃນແບບໄຮ່ ຫຼືວ່າຢູ່ໃນສວນອີ່ຫຍັງເນາະ ພໍ່ແມ່ພີ່ນ້ອງ ແບບເປັນໄຮ່ເລີຍ ແມ່ນ້ອງທົ່ງເຮັດນະ ເປັນໄຮ່ນ້ອຍໆເນາະ ປູກອັນໝາກສາລີ ແລ້ວກະປູກອັນຫຼາຍຢ່າງຢູ່ໃນຫັ້ນນະ. ໂອ້ ທາງນ້ອງລິນເພິ່ນກຳລັງຫົດເນາະ. ເອົາ ກ້ອງຢາກສັ່ນຈັ່ງໃດກໍຕ້ອງຂໍໂທດຂໍອະໄພເດີເນາະ ພໍ່ແມ່ພີ່ນ້ອງ. ໂດຍ ມື້ເຊົ້ານີ້ກະພາກັນຫົດແລ້ວເນາະ ຕອນຄ່ຳອີກພາກັນຫົດອີກເນາະ ແຕ່ວ່າຕອນທ່ຽງທາງນ້ອງທົ່ງບໍ່ໄດ້ຫົດ. ດຽວທາງນ້ອງທົ່ງຊິພາໄປເບິ່ງໝາກນັດເນາະ ພໍ່ແມ່ພີ່ນ້ອງ. ສຸກແລ້ວ ພໍ່ແມ່ພີ່ນ້ອງ ສຸກແລ້ວໝາກນັດນະ ສຸກຮຽບຮ້ອຍ. ເຫຼືອງເອີເຮີເລີຍ ໝາກນັດເນາະ ສຸກຮຽບຮ້ອຍ ຍັງເຫຼືອແຕ່ໝາກນັ້ນແຫຼະ ຄືບໍ່ໄດ້ເຫັນໃຫຍ່ຂຶ້ນຈັ່ງໃດເລີຍເນາະ ພໍ່ແມ່ພີ່ນ້ອງ ຍັງນ້ອຍຄືເກົ່າ ແຕ່ໝາກນີ້ສຸກແລ້ວ ພໍ່ແມ່ພີ່ນ້ອງ ມັນສຸກແລ້ວ. ດຽວຊິຖາມນ້ອງສາເພິ່ນເນາະ ວ່າເພິ່ນຊິກິນບໍ່ ຫຼືວ່າຈັ່ງໃດເນາະ ພໍ່ແມ່ພີ່ນ້ອງ ຊິເອົາໄວ້ໃຫ້ເພິ່ນກິນ ຖ້າວ່າເພິ່ນຢາກເນາະ. ທາງນ້ອງທົ່ງກະບໍ່ກິນກໍໄດ້ ບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງ ເພາະມັນມີໝາກດຽວເນຍ. ທາງນ້ອງທົ່ງກໍຢາກໃຫ້ນ້ອງສາເພິ່ນໄດ້ກິນເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ໝາກອັນນີ້ກໍເລີ່ມໃຫຍ່ແລ້ວເນາະ ພໍ່ແມ່ພີ່ນ້ອງ ເຂົາເອີ້ນໝາກຫຍັງເກາະ ເອົາ ໝາກສົ້ມໂອ ພໍ່ແມ່ພີ່ນ້ອງ. ທາງນ້ອງທົ່ງກໍຢາກຈຳບໍ່ຄ່ອຍໄດ້ເນາະ ພໍ່ແມ່ພີ່ນ້ອງເນາະ ໝາກສົ້ມໂອ ແຕ່ວ່າມັນຍັງບໍ່ຫຼົ່ນເນາະ ເອົາມາຕັ້ງແຕ່ຢູ່ໃນຮ້ານເລີຍ ພໍ່ແມ່ພີ່ນ້ອງ ເອົາມາຕັ້ງແຕ່ຢູ່ໃນຮ້ານເລີຍ ແຕ່ກໍຍັງບໍ່ຫຼົ່ນ ມີແຕ່ໃຫຍ່ຂຶ້ນໄປເລື້ອຍໆເນາະ. ບໍ່ຮູ້ວ່າມັນຊິຕິດຢູ່ບໍ່ເນາະ ເພາະວ່າກົກອັນນີ້ມັນນ້ອຍໆໜຶ່ງ ກົກອັນນີ້ນ້ອຍແລ້ວ ຢ້ານມັນໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວມັນຊິຫັກລົງເນາະ ພໍ່ແມ່ພີ່ນ້ອງ ຫຼືວ່າມັນຊິຫຼົ່ນຕອນໃດກໍບໍ່ຮູ້ເນາະ ພໍ່ແມ່ພີ່ນ້ອງເນາະ. ເອົາ ທາງນ້ອງທົ່ງກະຫາກະມາເນາະ ເຮືອນກະຢາກ ແຖວນອກເຮືອນນີ້ກະຢາກຮົກໆແດ່ຈັກໜ້ອຍເນາະ ພໍ່ແມ່ພີ່ນ້ອງ ກໍຕ້ອງຂໍໂທດຂໍອະໄພເດີເນາະ ເພາະວ່າທາງນ້ອງທົ່ງມາຍັງບໍ່ໄດ້ປັດກວາດອະນາໄມເຮືອນເລີຍ ມີແຕ່ອອກໄປເບິ່ງແມ່ກ່ອນເນາະ. ມື້ນີ້ແມ່ເພິ່ນໄປຕັດຟືນ ທາງນ້ອງທົ່ງກໍເລີຍໄປນຳເລີຍເນາະ ພໍ່ແມ່ພີ່ນ້ອງ. ໂອ້ ຕະ ນ້ອງລິນເພິ່ນເຮັດຫຍັງກິນເດ້ມື້ນີ້? ຕະ ໂອ້ ເອົາມະເຂືອຢູ່ໃນສວນເນາະ ມາເຮັດກິນ ພໍ່ແມ່ພີ່ນ້ອງ. ເຮັດອີ່ຫຍັງນ້ອງລິນ? ຄືບໍ່ແກະອອກອັນນີ້ຊະ? ບໍ່ພ້າວຜ່າມັນກໍໄດ້. ເອົາ ອີ່ແມ່ພາເຮັດ. ອີ່ແມ່ພາເຮັດ. ໂອເຄຊະ ແລ້ວແຕ່ເລີຍ. ເພິ່ນຜ່າເຄິ່ງເນາະພີ່ນ້ອງ ມັນຈັ່ງສຸກທົ່ວໆກັນ. ເອົາໝາກເຜັດດິບເດີ ໃສ່ມັນຈັ່ງແຊບ ໝາກເຜັດດິບຢູ່ໃນຫັ້ນນະ. ແມ່ຈີ່ນຳໃດ໋. ຮະ? ອີແມ່ຈີ່ນຳໃດ໋. ຈີ່ຫຍັງ? ຈີ່ໝາກເຜັດ. ຈີ່ໝາກເຜັດ. ເອີ ເຮັດຕາມອີແມ່ກໍໄດ້ ແລ້ວແຕ່ເລີຍ. ໂອ້ ອາຍກຳລັງຂຶ້ນເນາະ. ໂຕ ອາຍກຳລັງຂຶ້ນ. ສີກແລ້ວນ້ອງລິນ. ຍັງ. ສີກໄດ້ໄໝ? ມາ ທາງນ້ອງທົງຊິເປັນຜູ້ສີກເຂົ້າເອງເນາະ ພໍ່ແມ່ພີ່ນ້ອງ ເພາະວ່າທາງນ້ອງທົງກະເຄີຍເຮັດມາເຮືອນນ້ອງສາກໍໄດ້. ເຂົ້າຍັງຫຼາຍຢູ່ເນາະ ຍັງບໍ່ເບິດຈັກເທື່ອເລີຍ. ນ້ອງລິນເພິ່ນເຮັດກິນສອງເທື່ອ. ນີ້ ນ້ອງລິນ ປົ່ນໃສ່ກັບມັນຫົວຫອຍນີ້ ມະເຂືອປົ່ນໃສ່ຫົວຫອຍແຊບໄດ໋ ແຊບເດ້. ເຄີຍ ນີ້ເນາະ ຫົວຫອຍເນາະ ປົ່ນໃສ່ກັບຫົວຫອຍນີ້ແຊບໆ ພໍ່ແມ່ພີ່ນ້ອງ ເພາະວ່າທາງນ້ອງທົງກໍເຄີຍເຮັດກິນຢູ່ເນາະ ພໍ່ແມ່ພີ່ນ້ອງເນາະ. ເອົ້າ ທາງນ້ອງທົງກໍຊິໄດ້ຈົບແລ້ວບາດນີ້ເນາະ ພໍ່ແມ່ພີ່ນ້ອງ ຊິໄດ້ຈົບຄລິບແລ້ວບາດນີ້. ໂອ້ ປາ ທາງສາວເກສາກັບລຸງສົມບັດເພິ່ນກໍມາແຕ່ເຮັດວຽກແລ້ວເນາະ. ໂອ້ ປາ ເຮັດວຽກຄ່ຳເຮັດວຽກມືດແທ້ອັນນີ້ເນາະ. ໂອ້ ໂຕ ເອົາ ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ທາງນ້ອງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກໍຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຊິພາກັນເຮັດຢູ່ເຮັດກິນ ກິນເຂົ້າແລ້ວບາດນີ້ເນາະ ພໍ່ແມ່ພີ່ນ້ອງ. ໂດຍ ເອົາ ທາງນ້ອງທົງກໍຊິລາໄປແລ້ວເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.